ສະບາຍດີເດີຈ້າ ຍິນດີຕ້ອນຮັບເຂົ້າສູ່ຊ່ອງສາວພິມປາກເຊຄືເກົ່າເດີຈ້າ. ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທ ພໍ່ແມ່ພີ່ນ້ອງຢູ່ຕ່າງປະເທດເດີຈ້າ. ຈ້າ ຄລິບນີ້ສາວພິມປາກເຊກະໄດ້ມາຂີ່ລົດມາຊື້ຂອງຢູ່ຕະຫຼາດດາວເຮືອງເນາະ ກະຄືຢູ່ນະຄອນປາກເຊເດີຈ້າ. ນີ້ກະຄືແມ່ນເສັ້ນທາງແຄມຂອງຂອງນະຄອນປາກເຊເດີຈ້າ. ສາວພິມເອງກະແລ່ນຕາມຮິມນ້ຳຂອງເນາະ ເພາະວ່າເພິ່ນເຮັດຫົນທາງຕາມຮິມຂອງ ຫຼືວ່າຢູ່ນະຄອນປາກເຊເຮົາເນາະ. ນີ້ບັນຍາກາດເດີຈ້າ ຖ້າມີໂອກາດເດີ ສາວພິມປາກເຊຊິໄປຖ່າຍເບິ່ງນ້ຳຂອງມາຝາກພໍ່ແມ່ພີ່ນ້ອງເດີຈ້າ. ນີ້ກະຄືຖະໜົນຫົນທາງທີ່ເພິ່ນກຳລັງພັດທະນາເນາະ ເພື່ອຊິໃຫ້ເປັນທີ່ຍ່າງຫຼິ້ນ ຫຼືວ່າເປັນທີ່ຊົມວິວ ຊົມບັນຍາກາດທຳມະຊາດແຄມຂອງເນາະຈ້າ. ຈ້າ ສາວພິມເອງກະບໍ່ຄ່ອຍໄດ້ລົງຄລິບແນວໃດ ກະຄິດຮອດຄິດເຖິງ ຄິດເຖິງທຸກຄົນຫຼາຍໆເດີຈ້າ. ນີ້ກະຄືມາຊື້ຂອງຢູ່ຕະຫຼາດດາວເຮືອງ ຫຼືວ່າຢູ່ນະຄອນປາກເຊເອງເນາະ ເພິ່ນກະຊິມີງານເນາະ ເພິ່ນຊິຈັດງານເດີຈ້າ. ນີ້ກະໄດ້ ກະໄປຊົມບັນຍາກາດ ຊົມຖະໜົນຫົນທາງຕໍ່ເດີຈ້າ. ຂອບຄຸນຂອບໃຈທຸກໆກຳລັງໃຈທີ່ແວະເຂົ້າມາຮັບຊົມຄລິບເນາະ. ສາວພິມເອງກະບໍ່ໄດ້ກັບໄປຢ້ຽມຢາມຕາມຂ່າວຄາວພໍ່ແມ່ພີ່ນ້ອງ ຂໍໂທດຂໍອະໄພເນາະ. ຊ່ວງນີ້ສາວພິມເອງກະບໍ່ຄ່ອຍສະບາຍເນາະ ແລະກະສຸຂະພາບບໍ່ຄ່ອຍແຂງແຮງເນາະ ຕ້ອງຮັກສາຕົວເອງເນາະ. ກະແນວໃດກະຂໍໂທດຂໍອະໄພພໍ່ແມ່ພີ່ນ້ອງຫຼາຍໆເດີຈ້າ ທີ່ມາຫຼິ້ນບ້ານສາວພິມ ແລະສາວພິມກະບໍ່ໄດ້ໄປທ່ຽວໄປຫາເນາະຈ້າ. ໄປຊົມບັນຍາກາດຕໍ່ຈ້າ. ຈ້າ ສຳລັບຄລິບນີ້ສາວພິມປາກເຊກະຊິຂໍຈົບຄລິບລົງສ່ຳນີ້ເດີ ກະຂໍຂອບໃຈທຸກໆກຳລັງໃຈທີ່ແວະເຂົ້າມາຮັບຊົມຄລິບເດີຈ້າ. ບາຍບາຍຈ້າ.